ຍາດໂຍມທີ່ຢູ່ໃກ້ ແລະ ຢູ່ໄກ ໄດ້ພ້ອມພຽງຮຽງໜ້າກັນເຂົ້າມາປະສິດຖານ ເພື່ອທີ່ຈະມາຮ່ວມເທດນຳພິເສດ ຊົມຊົມເປັນປາ ຕາມຄຳຕິດຕາມປະເສີດໃນຄັ້ງນີ້. ຈະເລີນພອນຂອບຄຸນຍາດໂຍມທີ່ມາຮອດມາເຖິງນຳຫຼັງ.